ນ້ອງເມຍໃໝ່ຂອງພໍ່ເຖົ້າສໍເລີ່ມມີອາການຕີທ້າຍຄົວເນາະ ແອບມີຊູ້ກັບຜູ້ບ່າວຂຶ້ນໃໝ່ພີ່ນ້ອງ ຜູ້ບ່າວຂຶ້ນໃໝ່ເນາະ ມີອາການແປກໆ ເພາະວ່າພໍ່ເຖົ້າສໍສົງໄສມາຫຼາຍປີແລ້ວ ເກືອບ 4-5 ປີ ສຸດທ້າຍກໍຈັບໄດ້ເນາະພີ່ນ້ອງ. ເອົາ ທັກທາຍສະບາຍດີພີ່ນ້ອງ FC ແຟນຄລັບພີ່ນ້ອງ ວັນນີ້ຢູ່ກັບພໍ່ເຖົ້າສໍເນາະ ລັກຕ່າງໄວ ໄດ້ເມຍເດັກນ້ອຍ ພໍ່ເຖົ້າສໍ 63 ປີເນາະ ຕອນນີ້ກໍອາການເຈັບປວດລວດລ້າວກັບປະດົງຄໍພີ່ນ້ອງ ມານານເກືອບ 10 ປີທີ່ແຕ່ງງານເນາະ ໄດ້ລູກສອງຄົນເນາະ ຄົນໜຶ່ງກໍບໍ່ຢູ່ ໜ້າຈະໜີໄປນຳແມ່ເນາະ ຄົນໜຶ່ງເນາະ ໄປຫຼິ້ນ ຫຼືວ່າໄປນຳແມ່ເນາະ ເຫຼືອແຕ່ອີກຄົນໜຶ່ງຢູ່ກັບພໍ່ ຕອນນີ້ກໍຄືເປັນລັກຕ່າງໄວເນາະ 63 ປີ ເມຍ 23 ປີພີ່ນ້ອງ ເມຍເຈົ້າໄປໃສແລ້ວ? ໄປໃນບ້ານບໍ່? ໂອ້ ເມຍບໍ່ຢູ່ພີ່ນ້ອງ ໄປໃນບ້ານແລ້ວ ປະດົງຄໍນີ້ເຈັບມາຫຼາຍປີເນາະພໍ່ເຖົ້າເນາະ. ລູກຊາຍໄປສວນມາແລ້ວແມ່ນບໍ່? ໂອ້ ມີລູກຊາຍທີ່ຫາລ້ຽງພໍ່ນະພີ່ນ້ອງ ໄປເກັບໝາກມ່ວງຫິມະພານ ໜຶ້ງເຂົ້າໜຶ້ງນ້ຳ ແຕ່ງຢູ່ແຕ່ງກິນໃຫ້ພໍ່ເນາະ. ນາງນີ້ກໍຢາກກິນຂະໜົມຢູ່ບໍ່ເຈົ້າ? ບໍ່ຢາກບໍ່? ເປັນຈັ່ງໃດແມ່ເຈົ້າໜີໄປກາງບ້ານແຫຼະ ໜີໄປບ່ອນອື່ນແຫຼະ? ອໍ ບໍ່ຄິດຮອດນ້ອງບໍ່? ນ້ອງເຈົ້າເດ? ອໍ ນີ້ແຫຼະວິຖີຊີວິດຂອງພີ່ນ້ອງຊົນເຜົ່າໂອຍພີ່ນ້ອງ ຖືວ່າຄອບຄົວພໍ່ເຖົ້າສໍກໍຖືວ່າຈົນທີ່ສຸດໃນໝູ່ບ້ານເຜົ່າຕາໂອຍເນາະພີ່ນ້ອງເນາະ. ແລ້ວພໍ່ເຖົ້າເຈັບປະດົງຄໍນີ້ມາຈັກປີແລ້ວ? 10 ປາຍປີແລ້ວແມ່ນບໍ່? ວ່າບໍ່ມີເງິນຮັກສາພີ່ນ້ອງ ບໍ່ມີເງິນປົວເນາະ. ເຈົ້າຮຽນຢູ່ ປ.ໃດ? ອອກໂຮງຮຽນລະ? ບໍ່ໄດ້ຮຽນ ຕັ້ງບໍ່ໄດ້ເຂົ້າ ຕັ້ງບໍ່ໄດ້ເຂົ້າໂຮງຮຽນເລີຍ. ປ.1 ປ.2 ກໍບໍ່ໄດ້ເຂົ້າ. ເຮັດແນວໃດຊິຮູ້ໜັງສືບັດນີ້? ບໍ່ຮູ້ແລ້ວ ບໍ່ຮູ້ໜັງສື. ໂອ້ ໜ້າສົງສານນະພີ່ນ້ອງ ບໍ່ໄດ້ເຂົ້າໂຮງຮຽນເລີຍ ປ.1 ປ.2 ປ.3 ປ.4 ກໍບໍ່ໄດ້ເຂົ້າ ສຸດທໍລະມານເນາະ. ທໍລະມານແລ້ວ ໂອ້ ໂຮງຮຽນກໍບໍ່ຮູ້ ເຮັດຈັ່ງໃດນີ້ພີ່ນ້ອງ ວິຖີຊີວິດຊົນເຜົ່າຕາໂອຍເນາະ. ແມ່ເຈົ້າກໍໄປໃນບ້ານພຸ້ນລະ ບໍ່ໄດ້ເຂົ້າໂຮງຮຽນເລີຍເຈົ້າ ປ.1 ປ.2 ປ.3 ກໍບໍ່ໄດ້ເຂົ້າເລີຍ. ເຮັດແລ້ວຊິຮູ້ໜັງສືບັດນີ້ ເຮັດແນວໃດ? ເຮັດແນວໃດເຈົ້າຈັ່ງຊິຮູ້ໜັງສື? ຈະເຂົ້າໂຮງຮຽນຢູ່ບໍ່? ບໍ່ຢາກເຂົ້າ. ຕະ ກ ຕະ ຂ ກໍຮູ້ ບໍ່ຮູ້. ຢູ່ນຳພໍ່ເຈົ້າໄດ້ສອງຄົນເນາະ ແມ່ກໍເຂົ້າພຸ້ນແຫຼະ ໜີໄປໃນບ້ານພຸ້ນແຫຼະ ຫຼືວ່າໜີໄປຫຼິ້ນບ່ອນອື່ນບໍ່ ຫຼືວ່າໜີໄປນຳໃຜ ໄປຫາພີ່ນ້ອງບໍ່? ໄປຢູ່ນຳພີ່ນ້ອງເນາະ ໜີໄປຢູ່ນຳພີ່ນ້ອງກ່ອນແມ່ນບໍ່? ເຮັດຫຍັງກິນແລງນີ້ເຈົ້າ? ກິນໝາກເພຍ ໄປຊື້ໝາກເພຍ. ຮະ? ອາບນ້ຳແລ້ວໄປຊື້ໝາກເພຍ. ໄປຊື້ໝາກເພຍ. ໂອ້ຍ ຄືວ່າອາຫານດີຂອງເຈົ້າເລີຍແມ່ນບໍ່? ໄປບໍ່ ໄປກິນຂະໜົມນຳຂ້ອຍ? ໄປບໍ່? ໄປບໍ່ ເຂົ້າໃນບ້ານໄປກິນຂະໜົມນຳຂ້ອຍ? ໄປບໍ່? ຂ້ອຍຊິເອົາກະແລັມໃຫ້ເຈົ້າ ກິນບໍ່? ກິນບໍ່ກະແລັມ? ບໍ່ຢາກກະແລັມ. ແມ່ກໍບໍ່ຢູ່ ບັດນີ້ຢູ່ນຳພໍ່. ໂອ້ຍ ອາການຍັງຕິດຕາມອາການຂອງພໍ່ເຖົ້າສໍຢູ່ພີ່ນ້ອງ. ນີ້ກໍຄືອີກວິຖີຊີວິດມຸມໜຶ່ງຂອງລັກຕ່າງໄວເນາະ. ເມຍກໍບໍ່ຢູ່ແລ້ວພີ່ນ້ອງເອີຍ. ພຸ້ນລະ ເຂົ້າໃນບ້ານພຸ້ນລະເບິ່ງເນາະ. ເຈົ້າຄືບໍ່ເຂົ້າໂຮງຮຽນ? ເປັນຫຍັງ ບໍ່ມີເງິນຮຽນ? ອໍ ບໍ່ມີເງິນບໍ່ເຖົ້າ? ເຂົາຮຽນຕ້ອງມີເງິນ ຕ້ອງມີເງິນເນາະ ຈ່າຍຄ່າເທີມຄ່າຫຍັງໃຫ້ເນາະ. ເຂົາ ເງິນໃຊ້ແຮງຄູ່ມື້ເຂົາ ເງິນເຊາະເງິນໃຊ້ກໍບໍ່ມີແມ່ນບໍ່? ໄປຊື້ກິນ ຊື້ກິນຍັງຍາກເນາະ. ພຸ້ນ ເມຍກໍໄດ້ມາແລ້ວພີ່ນ້ອງ. ໂອ້ ແມ່ເຈົ້າວົນຢູ່ພຸ້ນກາງບ້ານ ແມ່ເຈົ້າກໍວົນໄປວົນມາຢູ່ ຜູ້ໜຶ່ງເຂົ້າໜຶ່ງນ້ຳ. ໄຂ່ ໄຂ່ບໍ່? ພຸ້ນ ແມ່ໜ້ອຍມາ ແມ່ມັນ ນີ້ມາແລ້ວແມ່ນບໍ່? ໄປໃສມາ? ໃສ່ເດີ ເດີຊິຊອຍຂ້ອຍຫັ້ນເສຍເບິດ. ນີ້ ມັກໄປຫຼິ້ນບໍ່ຢູ່ເຮືອນ. ນີ້ ເອົາ ດ່າແມ່ເຈົ້າໂລດ ຫຼືວ່າໄປຫາຜູ້ບ່າວບໍ່? ເຂົາກໍມີໃຫ້ແຕ່ໝູ່ ນີ້ ໄປເລາະ ໂອ້ຍ ລູກໄປຫາເງິນຫາຄຳມາລ້ຽງແມ່ ເອົາ ດ່າແມ່ຊິລ້ຽງລູກ. ນີ້ອີກມຸມໜຶ່ງຂອງວິຖີຊີວິດຕ່າງໄວນະ. ຕອນນີ້ພໍ່ເຖົ້າສອກໍອາການໜັກນ້ອງ. ໄປໃສມາເຈົ້າ? ໄປຫຼິ້ນ ໄປຫຼິ້ນໃສ? ໂອ້ ພີ່ນ້ອງຢູ່ໃສ? ເຮືອນໃຫຍ່ ປ່ອຍໃຫ້ລູກລ້ຽງ ແມ່ກໍໄປອາບນ້ຳ ໄປຕັກນ້ຳແລ້ວ. ໄປແມ່ ຈູໜຶ້ງໄຟ ໜຶ້ງເຂົ້າ ໜຶ້ງນ້ຳ ຖ້າລູກຖ້າເຕົ້າຕົວະເນາະ ຜູ້ເຖົ້າເນາະ ຮຽນເຮັດວຽກເຮັດງານຕົວະ. ເຮັດຫຍັງກິນແລງເຈົ້າ? ເຮັດຫຍັງກິນແລງ? ໂອ້ ຫາເງິນມາລ້ຽງພໍ່ແລະແມ່ເນາະພີ່ນ້ອງ. ນີ້ຈະເປັນແມ່ໃໝ່ເນາະ ແມ່ໃໝ່ຂອງເຈົ້າ. ມາພີ້ ເຈົ້າມາພີ້ໜ້ອຍໜຶ່ງ. ນີ້ມາຢືນຢູ່ພີ້. ນີ້ເປັນແມ່ໃໝ່ນະພີ່ນ້ອງ. ອັນນີ້ເປັນແມ່ໃໝ່ ເຈົ້າກໍຮັກແມ່ນບໍ່? ອໍ ຮັກເນາະ. ອັນນີ້ຈະເປັນລູກເມຍເກົ່າຂອງພໍ່ເຖົ້າສອ ລູກເມຍເກົ່ານະເຈົ້າເນາະ. ໄດ້ກັນສອງຄົນແມ່ນບໍ່? ອັນນີ້ລະໄດ້ ຕົວນີ້ໄດ້ລູກໃໝ່ນີ້ ກໍຍັງ ເຈົ້າກໍຍັງຮັກແມ່ແມ່ນບໍ່? ກໍຮັກຄືແມ່ແມ່ນບໍ່? ອໍ ນີ້ຄືຜູ້ຊາຍທີ່ ລູກຜູ້ຊາຍຕົວຈິງເນາະ ທີ່ຫາເງິນລ້ຽງພໍ່ລ້ຽງແມ່ ແລ້ວກໍດີເດ້ເນາະ. ແຕ່ລະມື້ໄປຫາເງິນໄດ້ເທົ່າໃດ? ແຕ່ລະມື້ເກັບໝາກມ່ວງ. ເກັບໝາກມ່ວງ 75 ໂລ ສອງຄົນກັບນ້ອງ. ໂອ້ 75 ໂລ. 75. ໂອ້ ນາງນີ້ກໍໄປຕິ? ບໍ່ໄດ້ເຂົ້າໂຮງຮຽນບໍ່? ຄືບໍ່ເຂົ້າໂຮງຮຽນ? ຄືບໍ່ເຂົ້າໂຮງຮຽນລະ? ບໍ່ມີເງິນເນາະ. ເອົາ ໄດ້ແລ້ວ ຂອບໃຈເຈົ້າຫຼາຍໆ. ເອົາ ພີ່ນ້ອງ ນີ້ກໍຢູ່ກັບພໍ່ເຖົ້າສອ. ຂອບໃຈພໍ່ເຖົ້າສອຫຼາຍໆ ທີ່ມາໃຫ້ສຳພາດ. ມື້ໜ້າກ່ອນ ຂ້ອຍວ່າງໆ ມີວຽກວ່າງແລ້ວ ຂ້ອຍກໍຊິເບິ່ງຂອງຢູ່ຂອງກິນມາໃຫ້ອີກລອບເນາະ. ນີ້ຄືເມຍໃໝ່ ແຕ່ວ່າລູກເກົ່າກໍຍັງຮັກ ລູກເມຍເກົ່າກໍຍັງຮັກແມ່ໃໝ່ຄືເກົ່າ ແຕ່ວ່າແມ່ໃໝ່ເລາະຢູ່ຢ່າງດຽວ. ເອົາ ໂອເຄ ຂອບໃຈ.